ທຸກຄົນ ຕອນນີ້ເຮົາກໍຢູ່ທີ່ປະຕູໄຊອີກຄັ້ງໜຶ່ງທຸກຄົນ ເນື່ອງຈາກວ່າມື້ນີ້ກໍມີພາລະໜ້າທີ່ສຳຄັນ ຄືໝູ່ເຮົາເນາະ ໂທມາບອກວ່າໃຫ້ມາຫຼິ້ນມານັດຢູ່ປະຕູໄຊວ່າຊັ້ນ ມີວຽກສຳຄັນ ຄວາມຈຳເປັນວ່າຊັ້ນ ແຕ່ວ່າເຮົາບໍ່ຮູ້ວ່າຊິເປັນວຽກອີ່ຫຍັງເນາະທຸກຄົນ. ຕອນນີ້ນັດກັນຢູ່ປະຕູໄຊ ແຕ່ບໍ່ເຫັນມາຈັກເທື່ອເນາະ ກໍເລີຍນຳມາວ່າຊັ້ນ. ໂທຖາມເມື່ອກີ້ວ່າເມືອແລ້ວ ໃຫ້ລາວມາອີກຕອນນີ້ນະເນາະ. ໂອ້ ບ່າວສາລະວັນນີ້ຂີ້ຕົວະອີ່ຫຼີ ສົງໄສຕາມຂ່າວໆວ່າຊິເອົາເມຍວ່າຊັ້ນ. ຕອນນີ້ກໍບັນຍາກາດຢູ່ປະຕູໄຊຖືວ່າຄຶກຄື້ນອີ່ຫຼີທຸກຄົນ ໃນຊ່ວງນີ້ເນາະ ເພາະວ່າເພິ່ນຈະກຳລັງປັບປຸງໃໝ່ເນາະ. ດຽວຈະພາທຸກຄົນເບິ່ງພາບບັນຍາກາດລອບໆໃນແລງມື້ນີ້ຢູ່ປະຕູໄຊວ່າຊິຄຶກຄື້ນສ່ຳໃດເນາະ. ຕອນນີ້ເຮົາຈະພາທຸກຄົນໄປຍ່າງລອບໆແຖວນີ້ ເບິ່ງພາບບັນຍາກາດເນາະ. ດຽວເຮົາຈະພາທຸກຄົນເບິ່ງພາບນ້ຳພຸເນາະ ຢູ່ປະຕູໄຊເນາະ. ນ້ຳພຸກໍມີຢູ່ສອງພາກເນາະ ພາກເບື້ອງນີ້ເນາະ ຕອນນີ້ ນີ້ ແລ້ວກະເບື້ອງນັ້ນເນາະ. ກະຊ່ວງນີ້ກະສ່ວນຫຼາຍຄົນມາທ່ຽວກະເປັນຄົນຈີນຫຼາຍທີ່ສຸດເນາະ ມາທ່ຽວລາວ. ດຽວຈະພາທຸກຄົນໄປເບິ່ງນ້ຳພຸນຳກັນ. ແລະນີ້ຄືນ້ຳພຸ ເຂົາເປີດຍາມແລງເນາະ. ກະແຕ່ລະມື້ເນາະ ກະຊິມີແຂກ ຫຼືວ່ານັກທ່ອງທ່ຽວກະມາຫຼາຍປະມານນີ້ແຫຼະເນາະ ບໍ່ວ່າຈະເປັນແຂກພາຍໃນ ແລະ ຕ່າງປະເທດເນາະ. ຕອນນີ້ກະນັກທ່ອງທ່ຽວກະເລີ່ມເຂົ້າມາຫຼາຍແລ້ວເນາະ ເພາະວ່າເປັນເວລາ 6 ໂມງແລງທຸກຄົນເນາະ. ນີ້ກະມີນັກທ່ອງທ່ຽວຫຼາຍປານນີ້ແຫຼະ ແຂກຕ່າງດ້າວ ຊາວຕ່າງແດນເນາະ. ແລ້ວກະເບື້ອງນັ້ນຈະເປັນລົດ ເອີ້ນວ່າລົດບໍລິການ ວ່າລົດຕຸກໆ ລົດກອກໆ ວ່າຊັ້ນເນາະທຸກຄົນ. ແລ້ວກະເບື້ອງນີ້ຈະເປັນສຳນັກງານນາຍົກລັດຖະມົນຕີເນາະ. ນີ້ ສຸດງາມເລີຍທຸກຄົນ ເຢັນ ບັນຍາກາດໂຄດເຢັນເລີຍ ນ້ຳເຢັນ. ເອ ໝໍນີ້ບໍ່ເຫັນມາ ມັນຢູ່ໃສລະ? ຮອດຍາມແລງມາກະນັກທ່ອງທ່ຽວກະຊິມາປະມານນີ້ເນາະ. ນອກຈາກປະຕູໄຊແລ້ວກະຍັງມີແຄມຂອງເນາະ ເປັນຈຸດຫຼິ້ນ ວ່າຈຸດມາທ່ຽວຕອນແລງຈັ່ງຊີ້ ຄືຄົນພາຍໃນກະ ໂດຍສະເພາະຄົນຊາວນະຄອນຫຼວງກະຊິມາຫຼິ້ນເນາະ ຜ່ອນຄາຍຢູ່ນີ້. ເບື້ອງນັ້ນກະຈະມີຮ້ານຄາເຟ ຮ້ານກາເຟອີ່ຫຍັງ ມີໂຕະຕັ່ງໃຫ້ນັ່ງເນາະທຸກຄົນ. ສິ່ງສຳຄັນຄືຫຍ້າບໍລິເວນນີ້ເພິ່ນປູກນະ ເພິ່ນບໍ່ໃຫ້ຢຽບເນາະທຸກຄົນ. ເວລາເຮົາມາຫຼິ້ນມາທ່ຽວເນາະ ຈະມີໄກນຳທ່ຽວ ເພິ່ນຈະມີປ້າຍບອກຢູ່ນີ້ເນາະ. ສຳລັບຄົນຕ່າງຊາດກະຈະມີໄກບອກໃຫ້. ເອ ມັນຢູ່ໃສລະທຸກຄົນ? ໂຕນີ້ເຮົາເຫັນແລ້ວ ໂອ້ ເປັນເວນເປັນກຳຂ້ອຍອີກແລ້ວເນາະ. ເຫັນແລ້ວນະ. ນີ້ຫຍັງ? ກໍໄປຈອດຢູ່ນີ້ນະ. ຈັ່ງໃດ ຈັ່ງໃດ? ບໍ່ ມີຫຍັງ? ເອົ້າ ຖາມແນວແປກໆເນາະ ເຈົ້າເນາະ ມື້ນີ້ເນາະ ຖາມແນວແປກໆເດ້ມື້ນີ້ເນາະ. ໃຫ້ຊິເອົາເມຍຫວາ? ເອີຍ ໂອ້ຍ ທຸກຄົນ ສົງໄສໝໍນີ້ຊິໄດ້ເອົາເມຍກັນຄັກອີ່ຫຼີແຫຼະ ຊິໄດ້ເອົາເມຍກັນຄັກ. ໂອ້ຍ ບ່າວສະຫວັນ ເປັນເຂີຍສະຫວັນນະເຂດ. ຄັນບໍ່ແມ່ນມື້ນັ້ນ ຄືຊິບໍ່ໄດ້ເມຍມື້ນີ້ເນາະ. ຄັນບໍ່ໄປຫາມື້ນັ້ນ ຄືຊິບໍ່ໄດ້ເມຍມື້ນີ້ເນາະ. ໂອ້ ຂາດຊິບຸນວາສະໜາຄົນເຮົາເນາະ ຊິເອົາເມຍ. ໃຫ້ດີຄືເພິ່ນເນາະ ເອົາເມຍບໍ່ເບິ່ງໝູ່ບອກຄູ່ ຕໍ່ໃຫ້ຊິຈີບເປັນ 100 ຄົນ 20 ຄົນ ກະສຸດທ້າຍກະຈົບທີ່ເມຍວ່ານີ້ເນາະ. ໃຈ. ໂອ້ ບອກກໍບອກຈໍເນາະ ເຈົ້ານີ້ເນາະ. ຈໍຫຍັງບອກ? ຈອກຢູ່ໃດຊິຮັກກັນພຸ້ນ. ໂອ້ ບອກວ່າ ເດືອນໜ້າຊິ ວັນທີນີ້ຊິເຮັດງານແນວໃດ ວ່າກໍບໍ່ວ່ານີ້. ເວລາເຂົາບອກ ຂ້ອຍ ຂ້ອຍກໍຍັງບໍ່ທັນກຽມຫຍັງ. ເອົາ ບອກອີ່ຫຍັງ ກໍຕ້ອງໄດ້ເວົ້າກັນແຕ່ດົນໂລ. ບໍ່ແລ້ວແຕ່ເຂົາບໍ່ເຮັດຄືເວົ້າ. ເອົ້າ ໃຫຍ່ເຂົາລົມກັນ. ໂອ້ ເຂົາເວົ້າວ່າເປັນເດືອນສອງເດືອນນີ້ແຫຼະ ແລ້ວເຂົາເຈົ້າລົມກັນປຶບປັບບາດດຽວ. ເງິນທອງເກັບກຳອີ່ຫຍັງບໍ່? ໂອ້ 10 ລ້ານ. ນີ້ ດອງ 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 ເງິນໄປສອງ ກູກໍບໍ່ມີ. ໂອ້ຍ ວ່າແລ້ວນາ ທ້າວສຸດສະໄໝ ພ້ອມດ້ວຍຄູ່ຮັກ ຊິມີຄູ່ຈັ່ງໃດ? ໂອ້ ເມືອງສອງຄອນ ແຂວງສະຫວັນນະເຂດ ທີ່ເຮືອນເຈົ້າສາວບ້ານໜອງກະຕ່າຍ. ໂອ້ ຍັງ ເອົາຜູ້ສາວມາ ເອົາເມຍມາບໍ່? ໂອ້ຍເນາະ ໂອ້ຍເນາະ ໂອ້ຍ ບໍ່ຢາກໄປໃສເນາະ ບໍ່ຢາກໄປໃສ ພຸ້ນນະ ຕິດຜູ້ສາວ ບໍ່ຢາກໄປໃສ. ຜູ້ສາວຢູ່ໃສ? ສາວເວົ້າຄຳດຽວ ໂອ້ ໄປໄວຂະໜາດ ພຸ້ນນະ ຢູ່ເຮືອນບໍ່ຢາກໄປ. ເຈົ້າກໍເວົ້າຈໍ ບອກຈໍໂພດ ບໍ່ຮູ້ຂີ້ມຶງ. ບອກເຊີບໍ່ຂີ້ ເຂົາເຈົ້າວ່າຊິໄປ ໂອ້ ເຂົາຊິໄປບໍ່? ປ່ອຍເຮືອງນີ້ຊິລົງຕິ. ເຊີວ່າເຊີລົດໃຫຍ່ໄປພຸ້ນ ເຂົາຊິໄປບໍ່? ໄປເຂົາ. ຄັນມີລົດ ຄັນມີຄວາມເມືອກໍເມືອລົດໃຫຍ່ນຳເຂົາກໍເຮັດໄດ້ດອກ. ຄັນຊິເມືອ ຂ້ອຍກໍບໍ່ມີລົດໃຫຍ່ເມືອກໍ ເຊີບໍ່ຂີ່ເນາະ ເຈົ້າລົດໃຫຍ່ ເມືອກໍເມືອນຳ. ແລ້ວເຈົ້າຊິເມືອມື້ໃດ? ເມືອພຸ້ນ ມື້ອື່ນແຫຼະ. ມື້ອື່ນ. ເອີ ເຮັດກະໂຈໂຈເນາະ. ບອກແຕ່ຕົ້ນເດືອນກໍບໍ່ໄດ້ ຈົ່ງເງິນແຕັບ. ອັນນັ້ນຂ້ອຍຊິໂອນເອົາ. ເຂົາເອົາເມຍແລ້ວ. ຮະ? ເອົາລະແມ່ເຈົ້າ. ເອົາ. ເອົາບັດເຊີນໃຫ້ ຊິມາສົ່ງຄືນ. ເອົາ ໂອນເອົາຢູ່. ໂອນ. ນີ້ ບັດເຊີນວ່າແລ້ວ ມັນມາມີແຕ່ບັດເຊີນ. ອໍ ຄັນມີລົດຕູ້ເມືອມີ ຊິເມືອນຳນາ. ຢາກເມືອ ຢາກເມືອຫຼິ້ນສະຫວັນນີ້. ຂີ່ເລີຍນະ ເອົາເມຍໄກນະ ມັນຍາກໂພດ ຍາກກວ່າອີກ. ຕ້ອງໄປຢູ່ໃກ້. ເອົາເມຍຢູ່ສະຫວັນ ສາລະວັນນີ້ກໍບໍ່ ຊິເມືອບ້ານກໍຊິເມືອເລີຍອີກ. ເມືອເລີຍໄດ້ນີ້. ຊິເມືອຢູ່ເລີຍຫວາ ຄັນຊິເອົາເມຍນີ້ ແລ້ວວ່າຊິຂຶ້ນມາເຮັດວຽກຢູ່ວຽງນີ້. ແນ່ໃຈ. ເອົາ ທີ່ຊິຂຶ້ນທີ່ບໍ່ ຈິງແມ່ງ. ໂອ້ຍ ເອົາເມຍແລ້ວຢູ່ໃຜຢູ່ມັນ ບໍ່ໄດ້ແມ່ນແລ້ວ. ໂອ້ຍ. ຂ້ອຍກໍຊິມີຂ່າວດີອີກບໍ່ດົນນີ້ຫຼອກ. ໄດ້. ປີໜ້າເອົາ. ປີໜ້າ ປີນີ້ໂລດນະ. ຄົນໃສ່ ທຸກຄົນ ບັດເຊີນນະ ໃນທີ່ສຸດ ມື້ແລກແຫກມາຕົ້ນເດືອນ ທຸກຄົນ ບັດເຊີນມາເນາະ ບໍ່ແມ່ນມາໃກ້ໆນີ້ ສະຫວັນນະເຂດ. ໂອ້ ເຈົ້າເຫັນອັດຕະປື. ໂອ້ຍ. ນີ້ມັນ ບອກ ເຈົ້າເອົາເມຍໄດ້ຍິນຊິມາຢູ່ວຽງຫວາ? ບໍ່ແລ້ວ ເມືອບ້ານນະເນາະ. ເມືອກໍເມືອຕົງນີ້ເລີຍ ພຸ້ນນະ ມາຫາເງິນຫາຄຳໃຫ້ມັນໄດ້ ພໍໄດ້ຕັ້ງໂຕຕັ້ງໂຕ ກໍຊິເມືອ. ໂອ້ ຫາເງິນຢູ່ນີ້ ກໍມາຫາຊິມາ ກິນເອົາແລ້ວກໍຊະ. ເຮົາຈະເອົາເມຍແທ້ກັບບ້ານ ເຮົາກໍໄປຫາເຮັດຢູ່ບ້ານ ຊິໄດ້ເກັບກ່ອນ. ນີ້ບໍ່ໄດ້ດອກ. ດອງ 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 ເງິນໃສ່ຊອງກູກໍບໍ່ມີ. ໄປເບື່ອແລ້ວແຫຼະ ເບື່ອນີ້ເຊົາແລ້ວແຫຼະ ຊິບໍ່ເຮັດ. ເບື່ອຕະຫຼອດ ບໍ່ເຊົາຕະຫຼອດ. ຫາເຮັດແນວໃໝ່ ເຮັດໃຫ້ມັນເປັນຂອງຕົວເອງ. ສຸດທ້າຍມັນກໍເປັນເຂີຍສະຫວັນ. ເອົາໃສ່ເອົາເຂົ້າ ວ່າແລ້ວນະ ໄປເຮັດກິນ. ຄັນໝໍນັ້ນບໍ່ພາໄປມື້ນັ້ນ ມັນບໍ່ໄດ້ເມຍດອກ. ໂອ້ ບໍ່ເລື່ອງເນາະ. ໂອ້ ເສຍດາຍເດ້. ຄັນຊັ້ນບໍ່ໄດ້ເມຍແລ້ວ ກະນັ້ນ ຄັນບໍ່ພາໄປມື້ນັ້ນນະ. ໝົດແລ້ວ ອະນາຄົດເຫັນແລ້ວ ເບິດແລ້ວຊີວິດ. ມຶງກໍພາເອົາໄວໂພດເນາະ. ບໍ່ໄດ້ຫຼິ້ນບໍ່ໄດ້ທ່ຽວເລີຍ ຊິບໍ່ເຫັນບໍ່ແບບໆນີ້ແຫຼະ ບໍ່ເຫັນຍົກແກ້ວຍົກຈອກເບິດເລີຍ. ໂອ້ ເອົາເມຍຍັງຊິມາຍົກແກ້ວຍົກຈອກອີກເນາະ. ຍົກແກ້ວກໍມີເດ້ ອັນນີ້ດົນໆນະ. ມຶງເວົ້າດູແຕ່ເມຍ ລັກໄປເລີຍແຫຼະ. ເປັນນອກໂພດ ບໍ່ໄດ້ໄປໃສດອກ. ເອີ ກໍກິນ ກໍກິນເນາະ ກິນດົນໆເທື່ອໜຶ່ງເນາະ ມັນກິນຄູ່ມື້ຄູ່ເວັນ. ນອກແທ້ ບ້ານນອກ ບ້ານນອກອີ່ຫຼີ ບ້ານເຂົາເຈົ້າ ບ້ານນອກ. ເອີ ໜ້ອຍດຽວໜຶ່ງບ້ານ ຈັກຫຼັງຄາໜຶ່ງ ບໍ່ 100 ນີ້ເດ້. 70 ປາຍ. ໄດ້ບັດເຊີນແລ້ວ ບໍ່ຮູ້ວ່າຊິເມືອບໍ່ ບໍ່ເມືອສະຫວັນນະເຂດນີ້ ບ້ານສອງຄອນ ບ້ານຕາກະຕ່າຍບິນ ນ້ອງກະຕ່າຍ ບັດເຊີນ ໝູ່ຊິເອົາເມຍແລ້ວ ຊິແຕ່ງວັນທີ 19 ນັ້ນເນາະ. ວ່າດອງ ດອງ ດອງ ເງິນໃສ່ຊອງກໍບໍ່ມີ. ບໍ່ມີເງິນເລີຍເດ້ນີ້. ເອົາ ທຸກຄົນ ສຳລັບຄລິບນີ້ກໍຊິມີພຽງເທົ່ານັ້ນເນາະທຸກຄົນເນາະ. ກະຄລິບນີ້ກໍບໍ່ມີອີ່ຫຍັງເນາະທຸກຄົນ ກໍມາຮັບບັດເຊີນ. ມາເອົາບັດເຊີນໝູ່ຊິເອົາເມຍວ່າຊັ້ນ ເມືອສະຫວັນນະເຂດພຸ້ນ ແຕ່ວ່າບໍ່ຮູ້ຊິໄດ້ເມືອຫຼືບໍ່ເມືອເນາະ ມັນກໍມີແຕ່ ຄັນບໍ່ເມືອກໍຊິໂອນເງິນໄປໃຫ້ເນາະ ເພາະວ່າມັນກໍຈໍ່ຫັ້ນນະເນາະ ເຮົາກໍບໍ່ໄດ້ຕັ້ງໂຕອີ່ຫຍັງເນາະ ຊີ້ແຫຼະ.